ຕໍ່ ນາງຕໍ່. ເອີ້ນແນວໃດຫຼ້ານີ້ ບ້ານເຈົ້ານີ້? ທອງ ທອງ ຕະແຣລທອງ. ແນວໃດເກາະ? ຕະແຣລທອງ. ໂອ້ຍ ຕະແຣລທອງ ຕະແຣລທອງ. ຕາ ຕາ ຕະແຣລ ແລນ ແຣນ ແລນ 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 ທອງ ທອງ ຕະແຣລທອງ. ທອງ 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 ຄືເຮົາຮ້ອງ. ເອົາ ພີ່ນ້ອງ ເປີດຄລິບ ເປີດພາບມື້ນີ້ເນາະ ກະມາພໍ້ກັບບ່າວບຸນຄົງ ຄ່ອຍຄ່ຳຍາມແລງພີ່ນ້ອງເນາະ. ມື້ນີ້ກະມາເຮັດເມນູໜໍ່ໄມ້ ແລ້ວກະຊີ້ນລາບ ພານເນາະ ພານປ່ານີ້ແຫຼະເນາະ. ອັນນີ້ກະຕໍ່ ກະຊິຕ້ອນຮັບທາງບ່າວລີເພິ່ນເນາະພີ່ນ້ອງ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າຄືເດີມພີ່ນ້ອງເນາະ. ເອົາ ພີ່ນ້ອງ ນີ້ກະຊິຕ້ອນຮັບທາງບ່າວລີເພິ່ນກ່ອນເນາະ ກິນເລັກນ້ອຍໆ ເປັນນ້ຳໃຈເນາະ. ໂດຍ ກະຊິເອົາຮອດອາຫານໃຫ້ທາງບ່າວລີກິນ. ສະບາຍດີເດີ ໂດຍ ສະບາຍດີບໍ່ໄດ້ ສະບາຍດີບໍ່ໄດ້ແລ້ວເພິ່ນວ່າ. ໂອ້ ເອົາອັນນະ ໂດຍ ສະບາຍດີເດີບ່າວລີ. ໂດຍ ໄດ້ຫຍັງລະບາດນີ້? ອັນຕໍ່ຕົວນະ ເຮົາຄົວ ນາງຕໍ່ບໍ່ອັນນີ້? ໂດຍ ແມ່ນແຫຼະ. ໂອ້ຍ ບໍ່ຈັກວ່າບ່າວລີກິນໄດ້ຄືກັນບໍ່ບ່າວລີ? ກິນ ກິນ ກິນ. ໂດຍ ຂອງມັກເດ້ນີ້. ໂດຍ ຂອງໂປດເດ້ນີ້. ຕົວນີ້ແມ່ນພານຕົວນະ ຊີ້ນພານຕົວນະ ຊີ້ນພານ. ໂດຍ ກິນໄດ້ບໍ່? ໂອ້ ອັນນີ້ໄດ້. ໂດຍ ຊີ້ນພານ ອາຫານຊັ້ນເລີດນີ້. ໂດຍ ບໍ່ໄດ້ຫາໄດ້ງ່າຍໆເດ້ນີ້. ຕົວນີ້ອັນນ່າ ແບບເຂົາເຈົ້າເຮັດຂູດເອົາຫັ້ນນະ. ໂດຍ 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 ໂດຍ. ຄົນນີ້ນະ ຮ້ອງ ອັນນັ້ນ ຮ້ອງ ນ້ຳເດ້ ອັນນັ້ນບ່າວລູກ. ໂອ້ຍ ໄດ້ແລ້ວນະ ໄດ້ແລ້ວ. ເອົານ້ຳກິນນະ ກິນເຂົ້ານຳກັນກ່ອນ ບໍ່ຍາກ. ໂດຍ ໂດຍ ກິນເລີຍ ໄມ້ຈະຄືບໍ່ໃສ່ ຈະບໍ່ກິນນຳກັນບໍ່ຊະ? ກິນແລ້ວໄດ້ເຮົາບໍ່ລີ ເອົານ້ອງເພັດເດ້ ກຳລັງມາຕິເພິ່ນເນາະ. ມາບໍ່? ຄືຊິບໍ່ມາ. ຝົນຕົກບໍ່? ເພິ່ນບໍ່ມາບໍ່? ມາເດີພີ່ນ້ອງເດີ. ໂດຍ ເອົາກິນເລີຍບ່າວລີ. ໂດຍ ນ້ອງໄທວ່າ ບອກວ່າທາງພໍ່ນ້ອງໄທເພິ່ນເຮັດອັນນີ້ໄວ້ຂາຍສູ່ກິນວ່າ. ໂດຍ ແມ່ນແຫຼະ ເພາະວ່າ ກຳລັງ ໂດຍ ກະບໍ່ມີຫຍັງ ມີແຕ່ ຂອບໃຈ ຂອບໃຈ ອັນນ່າ ເຊັດທາງຫານ້ອງໄຊ ເພາະວ່າຢ້ານເຈົ້າກິນເຂົ້າຢູ່ເຮືອນ ອັນ ແມ່ນ ອັນນ່າ ປ້າອາລົມດີຫັ້ນນະ. ບໍ່ໄດ້ແວ່ມື້ນີ້ເນາະ. ໂດຍ ກໍເລີຍວ່າ ໂອ້ ເຮັດເມນູນີ້ແລ້ວວ່າ ໃຫ້ບ່າວລີກິນກ່ອນ ຊິໂທຫາເພິ່ນ ຢ້ານເພິ່ນກິນອາຫານແຫຼະ ເພາະວ່າບໍ່ໄດ້ກິນຢູ່ນີ້ຫັ້ນນະ. ນ້ອງໄຊໄປຖ່າຍນ້ອງດອກແຄ ແລ້ວກະ ໂດຍ ໃຫ້ເພິ່ນຖ່າຍຄລິບເຮືອນນ້ອງລຽງນຳແດ່. ໂດຍ ຖ່າຍຕອນຈັກໂມງເຮົາຖ່າຍ ຝົນຕົກອີກ ກໍເລີຍນັ່ງຫຼິ້ນນຳເພິ່ນຫັ້ນເດີ ເຕີບ ນັ່ງຫຼິ້ນເຮືອນນ້ອງລຽງຫັ້ນ. ມາ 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 ບໍ່ກິນກັນ ເຈົ້າບໍ່ກິນບໍ່ຊະ? ເອົາ ເອົາ ກິນເລີຍໄດ້ບ່າວລີ ເອົາກິນເລີຍ. ກິນເລີຍ ປ່ຽວເລີຍເນາະ ເອົາແມ່ນ ອາຫານຊັ້ນເລີດເດ້ນີ້. ເຮົາໂຕອັນນັ້ນ ອາຫານໂຕນັ້ນເຮົາເຮັດດິບນີ້ ເຮົາຄົວໃຫ້ເຈົ້າ. ໂດຍ ແຕ່ວ່າເຮົາມັກດິບ. ໂດຍ ເອົາແລ້ວແຫຼະ ເຊີນຕາມສະບາຍນະ. ເພິ່ນມາແລ້ວເພິ່ນ ມາບໍ່? ເພິ່ນມາ ຄືຊິມາກໆຢູ່ ເອົາລົງ ເພິ່ນກິນແລ້ວເພິ່ນ ເພາະວ່າມາຫຼິ້ນຊື່ໆ ເຫັນ ກິນຖ້າ ກິນຖ້າ. ເພາະວ່າ ໂອ້ຍ ວ່າແຊັດຫາໄຊກ່ອນວ່າ ຈັກໜ້ອຍເພິ່ນກິນເຂົ້າຢູ່ພຸ້ນອີ່ມແລ້ວ ຈັກໜ້ອຍບໍ່ໄດ້ກິນ. ບໍ່ທັນ ອັນນ່າ ບໍ່ໄດ້ແວະເລີຍ. ໂຕອັນນັ້ນນາງຕໍ່ນີ້ກະເຮົາວ່າຊິເຮັດອັນມື້ວານນີ້ ແຕ່ວ່າບ່າວລີເພິ່ນວ່າ ອໍ ຢ່າແລ້ວ ວ່າອີ່ມແລ້ວ. ມື້ວານນີ້ອີ່ມແລ້ວວ່າ ກໍເລີຍວ່າ ເອົ້າ ວ່າມື້ອື່ນນີ້ ມື້ອື່ນແລ້ວກະ ພໍດີແລ້ວບ່າວລີມາມື້ເວັນນີ້ກະ ເຮົາກໍບໍ່ໄດ້ຢູ່ເຮືອນຊະ. ພໍດີທາງເມຍເຮົາຢູ່ ແລ້ວກະເພິ່ນວ່າ ເຮົາບໍ່ຮູ້ເດ້ວ່າມັນມີອັນນັ້ນນາງຕໍ່ຢູ່ອັນນັ້ນຕູ້ເຢັນ ກູປາເລີຍເດີ ເຮົາແຊ່ໄວ້ຕູ້ເຢັນເດ້. ເຈົ້າຊື້ບໍ່? ບໍ່ ເຮົາໄປເອົາເອງຢູ່ພຸ້ນ ຈູດເອົາ. ໂດຍ ເອົາມື້ວານນີ້ແຫຼະ ຢູ່ບ້ານບ່າວຕະກີ້ ມັນຢູ່ ໂດຍ ມັນຢູ່ນຳກໍໄຜ່ ມັນຢູ່ນຳໃສນີ້? ອັນນີ້ມັນຢູ່ບ່ອນລຸ່ມເລີຍເດ້ ດິນກັບຂີ້ດິນເລີຍເດ້. ຕອດ ມັນຕອດອັນນັ້ນ ຕອນນັ້ນເນາະ ແມ່ເຖົ້າ ຕອດແມ່ເຖົ້າອັນນັ້ນ ໂດຍ ມາ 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 ເພາະວ່າເພິ່ນມາເສຍຫຍ້າຢູ່ໄຮ່ເຮົາຫັ້ນນະ ແລ້ວກໍເລີຍ ມັນຕອດບາດນີ້ ໂດຍ ຢູ່ຕາລາງ ນີ້ແຫຼະ ທາງນ້ອງໄວນີ້ ເພິ່ນດຶກກ້ອນຫີນບ່ອນຕໍ່ຢູ່ຫັ້ນນະ ເພິ່ນກໍບໍ່ຮູ້ ອໍ ຕອດເພິ່ນນັ້ນ ບໍ່ລະ ຕອດເຈົ້າບໍ່? ບໍ່ ລາວນັ້ນໂຍນກ້ອນຫີນ ໂຍນຫຍ້າຫັ້ນນະ ໂຍນຫຍ້າເນາະ ຖືກໃຫ້ຕໍ່ ພັດຕອດແມ່ຕູ້ ໂດຍ ຮະ ອັນນັ້ນ ເພັດຢູ່ໃສລະ? ແມ່ນ ແມ່ນ ມາບໍ່? ເອົ້າ ລາວຄຽດລາວວ່າບໍ່ກິນຢູ່ເຮືອນລາວ ລາວວ່າ ມາ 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 ລາວກິນນຳກັນນະ ແລ້ວ ລາວໃຫ້ລາວບ່າວກິນເຂົ້າເຮືອນລາວ ລາວເພັດ ກໍບອກໃຫ້ມາກິນນຳກັນນະ ລາວບໍ່ຢາກ ລາວວ່າລູກລາວໄຫ້ ໂອ້ຍ ເບື່ອແລ້ວ ໄອ້ລາບພານບໍ່? ໂດຍ ແມ່ນແຫຼະ ນີ້ ຊຸບໜໍ່ໄມ້ ສາວເພັດເຮັດ ຍັງໜໍ່ໄມ້ໄປເອົາຖ້ວຍຢູ່ ມາ ກິນບໍ່? ເອົາ ເອົາ ໂອ້ ແຊບເລີຍໄທ ກິນເລີຍໄດ້ບໍ່ນີ້? ມີແຕ່ອາຫານດີ ບໍ່ລຸກ ບໍ່ ເຂົາວ່າກິນໂລດໄດ້ບໍ່ລີ ບໍ່ລຸກອີກເພິ່ນ ອັນນັ້ນ ທາງອ້າຍເຮົາຖາມບໍ່ລີວ່າ ຊິເຮັດແຕ່ສູງຢູ່ເທິງຊື່ໆບໍ່? ແບບວ່າມ້າງອອກໂຕນັ້ນ ແລ້ວກະໃສ່ຂຶ້ນສັງກະສີໃໝ່ ປະມານນັ້ນບໍ່? ແລ້ວແມ່ຕູ້ນັ້ນເນາະ ໂດຍ ໃສ່ຜ້າກັນສາດໃຫ້ລາວເລີຍ ເອົາເນາະ ໂດຍ ໄດ້ແລ້ວບໍ່ໄທ ຜ້າກັນສາດກໍຄື ຄືເກົ່າເລີຍ ເກົ່າເລີຍ ໂດຍ ຖາມລາວໃໝ່ ເອົາເປັນວ່າເອົາແອ້ມຜ້າກັນສາດໃຫ້ລາວນຳກໍໄດ້ ໂດຍ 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 ເພິ່ນຊິວ່າແນວໃດ ເພິ່ນສ້າງ ເພິ່ນຊິເອົາເພີ່ມຈັກແສນຈັກໃດກໍບອກກັນ ໂດຍ ໂດຍ ໄປຕໍ່ ລາວວ່າລາວເທົ່າໃດຫະ ລາວວ່າເທົ່າໃດ ໃຜຍັງບໍ່ໄດ້ຮູ້ ລາວຢູ່ຕາລາງຫັ້ນແຫຼະ ເອີ ຜູ້ນັ້ນບໍ່? ໂດຍ ລາວຖາມເມື່ອກີ້ນີ້ວ່າເຮັດແຕ່ຢູ່ເທິງບໍ່ວະ ຂຶ້ນມາເລີຍບໍ່ລະ? ມາເວົ້າ ມາເວົ້າເລີຍບໍ່? ເພິ່ນລາວເມືອແລ້ວບໍ່? ເມືອແລ້ວບໍ່? ຍັງ ຢູ່ຕາລາງຫັ້ນແຫຼະ ເອີ ກິນເຂົ້າ ກິນແລ້ວ ກິນພານເຂົາ ມາ ໄດ້ພານໄດ້ຫຍັງນີ້ ໜໍ່ໄມ້ສາວເພັດ ນັ້ນແຫຼະ ຮະ ອາຫານດີ ເຂົາຈະໄດ້ 10 ຊົ່ວໂມງເດ້ ຮະ ລາວວ່າ ນະບະ ໄປກິນນັ້ນແຫຼະ ກິນແລ້ວ ອັນນ່າ ໃສ່ເວົ້ານຳແລ້ວເນາະ ເຮືອນແມ່ຕູ້ນະ ຫຼັງຄານີ້ແຫຼະ ແອ້ມຜ້າກັນສາດໃຫ້ລາວເລີຍກໍໄດ້ ເຮືອນຫຼັງນ້ອຍໜຶ່ງເນາະ ຜ້າກັນສາດກໍຊິເບິດຈັກແຜ່ນ ປະມານສີ່ແຜ່ນ ເປັນຫຍັງຜ້າກັນສາດ ໂຕຕັກ ເພິ່ນເອີ້ນຫຍັງ ເພິ່ນເອີ້ນຫຍັງຢູ່ ໂຕຕັກ ໂຕຕັກ ໂຕຕັກອາລິຍາ ເອີ ໂຕຈ້າງບຶ້ມ ໃຫ້ຊື້ໃຫ້ບໍ່? ເອີ ເຮົາຊິຊື້ມາ ແມ່ນ ມີແຕ່ ເຈົ້າເຮັດຊື່ໆນະ ແລ້ວມີແຕ່ເຈົ້າໄປຕັດໄມ້ ໄປຕັດໄມ້ມາໃສ່ໃຫ້ລາວຊື່ນະ ໄມ້ນະ ຊື້ໄມ້ເງິນແຫຼະ ໄປໃສ່ນະ ເອົາໄມ້ ແຕ່ວ່າເວົ້າລາຄາໄມ້ ຄັນຊິແອ້ມຜ້າກັນສາດຫັ້ນນະ ເອີ ເຈົ້າເວົ້າເບິ່ງ ເຈົ້າຊິເອົາເທົ່າໃດ? ວ່າໃຫ້ມັນແລ້ວຕົວນັ້ນເນາະ ບໍ່ ເຮັດພ້ອມກັນໂລດລະ ໄລ່ລວມມາເລີຍ ໄລ່ລວມເລີຍ ແມ່ນ ໄລ່ລວມມາເລີຍ ສະບາຍ ເຈົ້າຊິເພີ່ມອີກເທົ່າໃດ ຈັ່ງໃດກໍເວົ້າກັນ ແມ່ນລະ ຫຼັງເລີຍ ຫຼືວ່າ ເພີ່ມຕົວນັ້ນບໍ່? ຜ້າກັນສາດລົງໄປເນາະ ໂອ້ ມີໄມ້ແອ້ມເລີຍຕິ ຕັກກ່ອນ ຕັກ ປະມານເສຍລ້ານນີ້ຄືແມ່ນບໍ່ ລວມແລ້ວຕົວເສຍ ໄປຄືເຈາະກ່ອນ ຕັກກໍດີ ນີ້ແຫຼະ ປະມານ 10 ນີ້ແຫຼະ ໄມ້ ໄມ້ຕົວ ຕົວໄມ້ນັ້ນຈະມີຢູ່ເນາະ ນີ້ແຫຼະ ຕັດຢູ່ບ້ານ ໂດຍ ໂດຍ ເມື່ອກີ້ກໍຫາກະຕັດ 10 ປາຍລຳ. ກໍຊິໄປເອົາດຽວນີ້ແຫຼະ ໄປເອົາດຽວນີ້ເລີຍ. ໄປເອົາກາງເວັນກໍມັນມື້ຄືເກົ່າ. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ. ອັນນ່າເບິ່ງກ່ອນເດີ ເງິນເຮົາຊິພໍຢູ່ບໍ່ເດ? ໃສ່ປະມານ 26 26 ໄມ້ຢູ່ເທິງ ທັງຈຸກໆ ຕົວນັ້ນເດີ. ກໍມັນມີຈັກໝ່ອງ? ມີແຕ່ໝ່ອງ ເຮືອນໄຟລາວພ້ອມບໍ່? ຄືມີສອງໝ່ອງ. ໜ້າຄືເບິ່ງກາງໆ ຢູ່ນະ. ເບິ່ງຕາ ກະຕູບນ້ອງວັນບໍ່ກ່ຽວຕິ? ບໍ່ກ່ຽວນະເນາະ. ບໍ່ ເຮືອນມັນມີສອງອັນເດ້ ເຮືອນແຍກໜຶ່ງນະ ເຮືອນງົວລາວ. ອໍ ງົວແມ່ຕູ້ຫັ້ນເດ້ ເພິ່ນຮຸ້ງ. ຕາເກີຍກໍໄດ້. ເອີ ຕາກາ ໄປຕາກະເກີຍ ໃຄເພິ່ນເອົາ. 3 ລ້ານໄດ້ບໍ່? ເບິດນະ. ຖາມເມຍກ່ອນ. ຄັນວ່າບໍ່ແມ່ນ ເຮົາຢ້ານເງິນບໍ່ພໍ. ໂດຍ ຄັນເງິນພໍເຮົາຊິໃຫ້ເຈົ້າຢູ່ 3 ລ້ານ 5 ນະ. ຄັນວ່າມັນຢ້ານມັນບໍ່ພໍນະ ເຮົາຊິໃຫ້ 3 ລ້ານ. ແຕ່ວ່າເງິນເຫຼືອນະ ເຮົາຊິໃຫ້ 3 ລ້ານ 5 ຫັ້ນນະ. ບໍ່ມີຕູບຕົວນັ້ນກໍເຮັດຢູ່ ວ່າຕູບເຮົາເຊັກອອກ. ຕູບຕົວລາວເຮັດເຮືອນງົວຫັ້ນເດ້ ເຮົາບໍ່ເຮັດຕົວນັ້ນເນາະ ເຮົາເຮັດແຕ່ເຮືອນລາວຢູ່ຫັ້ນ. ແລ້ວແອ້ມແຕ່ໝ່ອງລາວນອນກໍໄດ້ແລ້ວ. ບໍ່ເປັນຫຍັງ. ແອ້ມແຕ່ບາງທີຫັ້ນເດ້ ໝ່ອງນອນຊື່ໆ ໄປເຈັບ ມັນບໍ່ໃຫຍ່ນະ ນິດໜ້ອຍໜຶ່ງ. ຄືໄອ້ທາງກີຫັ້ນເດ້ ກະຈາດກະດຳແຜ່ນນີ້. ນັ້ນແຫຼະ ລາວເຂົ້າໃຈຜິດ ຄິດວ່າໝ່ອງເຮືອນຫຼັງນ້ອຍໆ ນັ້ນອີກ. ເຮືອນແບບຕໍ່ຫັ້ນນະ ກະເບິ່ງແຕ່ມັນກ່ຽວ. ໄດ້ເອົາເຈີລວງໄປປະມານຍັງສີ່ລຳກໍມັນຊິຈົບແລ້ວ. ເອົາມາ 10 ລຳ. ໄດ້ບໍ່ 3 ລ້ານ? ຄັນໄດ້ 3 ລ້ານນະ ເຈົ້າລຸຍເລີຍ. ຄັນມັນເຫຼືອເຮົາຊິໃຫ້ ເຮົາຊິຕື່ມໃຫ້. ໂອເຄ ໂອເຄ ດຽວມື້ອື່ນແຫຼະ ມື້ອື່ນເຮົາຊິຊື້ມາເລີຍນະ ສັງກະສີນະ. ສັງກະສີກໍປະມານຢູ່ລ້ານເນາະ ບາງເທື່ອກໍບໍ່ຮອດເນາະ. ເຮົາຍັງບໍ່ພໍ 12 ແຜ່ນ. ຈັກແມັດ ຈັກຟຸດ 8 ຟຸດບໍ່? ປະມານ 12 ແຜ່ນ. ເອີ ແຜ່ນລະ ປະມານຈັກແມັດນະ? ຄວາມຍາວ ຄວາມຍາວໃຊ່ແມັດ 4 ແມັດປາຍ. 4 ແມັດປາຍບໍ່? ປະມານນັ້ນບໍ່? 4 ແມັດປາຍກໍປະມານສອງແຜ່ນເນາະ ສອງແຜ່ນນີ້ແຫຼະ. ຫົກແຜ່ນ. ບໍ່ ຕົວນັ້ນຫັ້ນ ສັງກະສີນັ້ນມີແຕ່ 3 ແມັດ 5 ກັບ ເອີ ແມ່ນແຫຼະ 3 ແມັດ 5 ກັບ 2 ແມັດ 5 2 ແມັດໄດ້ສັງກະສີນະ ເພາະວ່າສັງກະສີທຳມະດາຕິເນາະ. ທຳມະດາ. ໂດຍ ສັງກະສີຕົວນັ້ນກະປະມານນັ້ນແຫຼະ. ເຮົາຊື້ຄອກງົວເຮົາເດ້ ເອົາ ບໍ່ແມ່ນ ຄອກໝູເຮົາເດ້ ເຮົາຊື້ຕົວນີ້ ຄອກງົວ ຕອນໃດຈະລ້ຽງງົວ. ຈັກແຜ່ນຫັ້ນນະບ່າວ ຈັກແຜ່ນ? ຫົກແຜ່ນ. ເບື້ອງໜຶ່ງ ຂ້າງລະເປັນ 12 ບໍ່? ມັນເປັນ 12 ແຜ່ນເນາະ. ລົບໄປເດ້ ລົບໄປຊື້ຕ່າງຫາກ. ຕົວລົບເຮົາກໍເອົາ ເອົາ ຍັງທັນວຽກ ຍັງທັນວຽກ. ມັນສັງກະສີທຳມະດາ ອຽບໄປແມ່. ໂຕລົບຫັ້ນກໍເອົາສັງກະສີໂລດແຫຼະ ຊິເປັນຫຍັງ ເອົາສັງກະສີໂລດແຫຼະ. ທຳມະດາກໍໄດ້. ເຮືອນໂຕນັ້ນຊິເປັນຫຍັງ? ເປັນຈັກແຜ່ນບັດນີ້? ເປັນ 14 ບໍ່? ເປັນ 14 ແຜ່ນ. 14 ແຜ່ນເນາະ. ເປິໃສ່ກັນ ແລ້ວຝາກະຈາດເຮົາຊິຈັກອັນບັດນີ້ເຈົ້າວ່າ? ສີ່ແຜ່ນ ຫາທາງປະຕູ ແບບຊິຕັດປະຕູເລີຍ ສີ່ກໍໄດ້ນະ ເຮັດລະບາຍ. ເຮົາບໍ່ຮູ້ວ່າຝາກະຈາດດຽວນີ້ກໍຈັກນ້ອຍຈັກໃຫຍ່ສ່ຳໃດ ຈັກໃຫຍ່ສ່ຳໃດ ບໍ່ຊື້ແຕ່ເຫິງນະ. ໂດຍ ເອົາຈັກຫ້າຫົກແຜ່ນກ່ອນກໍໄດ້ເນາະ ຈັກຫົກອັນເນາະ. ເຫຼືອດີກວ່າບໍ່ພໍເນາະ. ເຫຼືອກໍບໍ່ຍາກ ເຫຼືອບໍ່ຍາກ. ຝາກະຈາດ ນີ້ ຄວາມຍາວນີ້ກະຕະຫຼາດແພງເລີຍ ກໍແທກຊະເດ້. ຄວາມຍາວເຮົາວ່າຈັກ 8 ຟຸດກໍໄດ້ ຫຼືວ່າ 10 ໂດຍ 4 ແມັດ 4 ແມັດ. ກະແທກແລ້ວບໍ່? 4 ແມັດ. ລະວ່າເຮືອນນີ້ 4 ແມັດ. 4 ແມັດ ແຕ່ວ່າມັນລົງສອງອັນເດ້ ເປັນສີ່ເດ້. ເປັນຈອມນີ້ເນາະ. ເອີ ມັນເປັນຈອມ. ໂດຍ ແຕ່ວ່າຂ້າງໜຶ່ງນະ ມັນຈັກແມັດຂ້າງໜຶ່ງ? 2 ແມັດປາຍ. ເອີ 2 ແມັດປາຍ. 8 ຟຸດມັນຈັກແມັດຫື? ປະມານ 8 ນີ້ແຫຼະ ເພິ່ນເອີ້ນຟຸດເດ້ 8 ຟຸດ 8 ຟຸດ 8 ຟຸດ. ເອົາ ກິນເຂົ້າກ່ອນບໍ່ລີ? 12 ຟຸດຊີ້ນະ ເນາະ. ກິນເຂົ້າກ່ອນ ມີແຕ່ວ່າມື້ອື່ນພີ້ເນາະ. ບໍ່ ຢ້ານລາວໄປ ເອີ ໄດ້ຢູ່ດອກ ດຽວເຮົາຊື້ມາ ໄດ້ຢູ່ດອກ ປະມານ 14 ແຜ່ນ. ທັນທີກ່ອນເດີບ່າວ. ເດີ ເດີ ດຽວນັ້ນນະ ເຈົ້າລຸຍໂລດ. ມື້ອື່ນເຮົາຊື້ມາ. ຝົນຕົກປຽກໄປເລີຍ ເປືອງ. ເບິ່ງເຮົາປູກ ເຮົາຂາຍນຳ. ວ່າບໍ່ກິນບໍ່ໄວ້ ເອົາລະ. ແຕ່ສາວເພັດບໍ່ໄດ້ມາເລີຍນະ. ສາວເພັດນ້ອຍໃຈແລ້ວບໍ່? ໂອເຄ ວ່າຢອກ ນອນໂກນກອກໆ ແລ້ວບໍ່ຢາກ. ລາວວ່າ ລາວວ່າບໍ່ມາ ມຶງລາວຊິໄຫ້ຄືຊາວນາ. ແມ່ນເດ້ບໍ່? ບອກຄື ບອກຄືເບິດ. ລາວວ່າບໍ່ກິນເຂົ້າເຮືອນລາວ ລາວບອກໃຫ້ກິນເຂົ້າເຮືອນລາວ ແຕ່ວ່າ ກິນເລີຍໄດ້ ກິນເລີຍ. ໂດຍ ຂອບໃຈ. ລູກລາວດື້ໄຫວ. ນັ້ນແຫຼະ ລາວບໍ່ຢາກມາ. ເຂົ້າໃຈແລ້ວ. ລາວຍັງບໍ່ນອນ. ຄວາມດື້. ຂ້ອຍກິນໜໍ່ໄມ້ແລ້ວແຊບໝົດນະເອີ. ແຊບຫົວຈຸຍ. ຝົນຕົກເຮັດໄດ້ເຮືອນເນາະ ປຽກແລ້ວ ສົມມຸດຝົນລິນບືນເນາະ ມາ ແມ່ນ. ແລ້ວນອນຢູ່ຫ້ອງລູກເລີຍ ເຂົາບໍ່ໃຫ້ນອນ. ບໍ່ຮູ້ແຫຼະ. ເຮັດມັນບໍ່ເຫິງປານໃດຕິ ເຮັດປານນັ້ນຫະ. ໂດຍ ມື້ໜຶ່ງກໍແລ້ວ. ໜ້າຊິໄດ້ລະມັ້ງ. ຖາມຊ່າງ. ອັນດັບແລກເຮົາກໍຕ້ອງຂົນເຄື່ອງລາວລົງກ່ອນ. ແມ່ນ. ຖ້າບໍ່ຂົນກໍຊື້ແພມາຄຸມໄວ້ ແພຕັງ. ມື້ອື່ນລຸຍງານໃຫຍ່. ສ້າງກໍສ້າງຮ້ອຍເອ ກາງຄືນເລີຍ. ກາງເວັນບໍ່ຕື່ນ ກາງຄືນບໍ່ນອນ. ສ້າງຮ້ອຍເອ ສ້າງກະ ຝົນຕົກກໍໄປເສີຍ ຄັກອີ່ຫຼີ. ເມຍລະ ເມຍລາວເຮັດກາງເວັນນຳລາວ. ເມຍຊິໄປເຮັດນຳບໍ່? ກາງເວັນ. ທັງຜົວທັງເມຍແຫຼະ ເຮັດຊ່ອຍກັນ. ເຮັດຊ່ອຍກັນ. ດີແລ້ວ ດີແລ້ວ. ເພາະວ່າເປັນຜົວເປັນເມຍກັນເດ້ ໄດ້ເງິນແລ້ວກໍປັນກັນ. ເອົາ ປັນກັນບໍ່ໄດ້ເງິນນຳກັນ. ປັນກັນ ເຈົ້າຊິໃຊ້ຫຍັງກໍໃຊ້ ເຈົ້າເມຍ ຜົວເມຍ. ໂອ້ຍ ງົງແລ້ວບັດນີ້. ເຈົ້າໃຊ້ໝົດນີ້ ເຈົ້າກໍບໍ່ມີອັນກິນ. ມານອນພຸ້ນບໍ່ລະ? ນອນພຸ້ນໝົດ ເຮົານະບໍ່ນອນຢູ່ເຮືອນ ເຮືອນມີແຕ່ບໍ່ຢາກນອນ. ເຈົ້າກໍຊິໄປນອນ ເຈົ້າກໍຊິໄປ ມາ ເປີດໄຟ ກິນນຳ ເປີດແຟດ ກິນນຳເບົາຫຼີກ່ອນ ເພິ່ນກໍບໍ່ມ່ວນຄືກັນ ກິນຜູ້ດຽວ. ເຫັດປວກ ໃຊ່ ເກືອບລືມ. ຢູ່ຫຼັງລົດເຮົາ. ເອົາແມ່ລູກ ມື້ອື່ນເຮົາກໍເຮັດກິນ ມື້ອື່ນ. ລົງມາເອົາໄປ ຫຼືວ່າຊິກິນມື້ນີ້ບໍ່? ບໍ່ ມື້ອື່ນເນາະ ລົດນຳບ່າວ ເຈົ້າແກງກິນລົດກໍໄດ້. ໂດຍ ໂດຍ. ຊື້ຊ່ອຍນ້ອງເພິ່ນນັ້ນ ໂດຍ ຢູ່ບ້ານນີ້ເຮົາ 150,000 ບ້ານເຈັງທອງ. ບ້ານເຈັງທອງ. 150,000 ບໍ່ກີ່ຫຼາຍນີ້. ໂດຍ. ເອົາມາ ເອົາມາ. ບ່າວວ່າຫຼາຍບໍ່ສ່ຳນັ້ນ? ທ້າຍລົດຫັ້ນເດ້. ເຮົາຂາຍ 50 ຕອນນັ້ນ. ເຈົ້າໄປເບິ່ງໃນເມືອງເນາະ. ຕອນນັ້ນ ອັນນີ້ຕອນນີ້ ກໍໄດ້ໃນເອຍ ໂດຍ 50,000 ເອີ ຢູ່ໃນເມືອງອະ. ໂດຍ. ເຮົາຈະເຕັມກະຊາມ ແຕ່ວ່າມັນກໍຕ້ອງດອກຈູມໄດ້ແຫຼະ. ໂດຍ ບ່າວ ຍັງມີດອກບານ. ແຕ່ວ່າຮູ້ບໍ່ຕອນນັ້ນບໍ່ ຂ້ອຍຕອນຍັງນ້ອຍນະ ຂ້ອຍດຸອອກປາອອກອີ່ຫຍັງ ມັນ ຂ້ອຍກໍໄດ້ເຮັດ 24 ຊົ່ວໂມງ. 24 ຊົ່ວໂມງ. ແຕ່ໃຫຍ່ມາດຽວນີ້ນະ ໂອ້ ໄດ້ເຮັດນອນ 24 ຊົ່ວໂມງ. ເຮັດຫຍັງໄດ້ເຮັດ 24 ຊົ່ວໂມງ. ເອົາ ໄປໃສກໍເຫັນເດ້. ຂ້ອຍຍ່າງເທົ່ານີ້ ຂ້ອຍຍັງເຫັນເຫັດເດ້. ເຫັດກໍບໍ່ແມ່ນເຫັດປວກ ລູກມັນ ລູກຫຼືເຫັດຫຍັງວະ? ສະແດງວ່າພີ່ກໍມີເຫັດປວກຄືກັນເນາະ. ໂດຍ. ປ້າ ອີຫຍັງກໍບໍ່ມີ. ຄັນເຮົາດຸໄປຫາລະມີຢູ່. ມື້ວານນີ້ເຮົາເຫັນຢູ່ສວນເຮົາເນາະ. ແມ່ນບໍ່? ຖ້າເຮົາບໍ່ຂີ້ຄ້ານ ເຮົາໄດ້ເຫັດປວກຫຼາຍເດ້. ແມ່ນບໍ່? ຕື່ນເຊົ້າເດີ ໄປຫາໃນບືດ. ຖ້າເຮົາຮູ້ໝ່ອງມັນຢູ່ນະ ເຮົາໄດ້ຫຼາຍ. ໄປຫາແລ້ວກໍມາຂາຍບັດນີ້. ໂດຍ. ຍາກຈັງ. ເຈົ້າບໍ່ຮູ້ໝ່ອງມັນຢູ່ ຈັກມັນຢູ່ໃສ. ຫາແລ້ວບໍ່? ເຈົ້າມັກແບບໃດ ເຫັດປວກນີ້? ແກງເຮົາ ແກງເນາະ ແກງໃສ່ອັນນ່າ ອັນຫຍັງກໍເຂົາເອີ້ນ ບໍ່ຮູ້ບໍ່? ສົ້ມພໍດີກໍໄດ້ເນາະ. ໄດ້ ໄດ້. ເນາະ ບໍ່ຮູ້ບໍ່? ຫຼາຍເນາະ. ຫຼາຍເຕີບໃດ ໄດ້ 2 ໂລພຸ້ນຈ້ະ ແຕ່ວ່າມັນຢາກບານໜ້ອຍໜຶ່ງ. ໂດຍ ນີ້ ອ່ອນປານ ໂທ້ ເອົາມາຍົກ. ມັນມີຕົວສູງຕົວບານ ເອົາໄວ້ຢູ່ພີ້ກໍໄດ້. ເຈົ້າແກງກິນໂລດກໍໄດ້ ມື້ອື່ນບໍ່ຍາກນະ. ບໍ່ທານລາວແຫຼະ ນີ້ນະ ພໍ່ບັກຫຼາຍໆ. ໂອ້ ຕົວຈູມມັນກໍຫຼາຍຢູ່ເດ້. ປາງາມໆນີ້ ຄັກໆ ໂດຍ ເຫັດປວກຂາວຢູ່. ໂອເຄ ມີແຕ່ວ່າມື້ອື່ນເຮົາແກງແລ້ວກໍເຮົາກໍ ເຮົາປີ້ງ ເຮົາຈ້ຳແຈ່ວຕຳກັນ ໄດ້ເບິດ ແຊບ. ປີ້ງຕຳກໍແຊບ ໄດ້ແລ້ວນະ. ມີແຕ່ທ່ານນະບ່າວ ລໍສຸດຫົວຈຸຍເດີ. ເອົາ ບໍ່ແມ່ນຂົ້ວ ມັນຍັງ ເຮົາເອີ້ນໜຶ້ງ ໜຶ້ງກໍແຊບເນາະ. ໜຶ້ງກໍແຊບ. ບໍ່ ຂ້ອຍບໍ່ເຄີຍ ບໍ່ມັກກິນໄດ້ໜຶ້ງ. ແຕ່ວ່າແຊບ ແຊບຄືເຈົ້າເວົ້າຫັ້ນ ແກງ ແກງຫາ ສົດນ້ຳມັນຍັງ ໂອ້ ຄັກເນາະ. ກາລຳ ແບບນີ້ຢາກຫັກ ເປົ້າຊິ ຕ້ອງຂູດຕີນມັນຈັ່ງບໍ່ບານ. ໂດຍ. ແຕ່ວ່າມັນກໍຢາກບານແດ່ແຫຼະເດ້. ໂດຍ ແມ່ນແລ້ວເນາະ. ແມ່ນ ມັນຢາກບານ ລ້າງຈັກໜ້ອຍ. ມັນຄາ ແມ່ນ ມັນຄາ. ໃສ່ຕູ້ເຢັນບໍ່ໄດ້ບໍ່? ໄດ້ ກໍໄດ້ ເນາະ ກໍໄດ້ຄືກັນ. ຢ້ານມັນບານເດ້ ເຮົາໃສ່ຕູ້ເຢັນໄວ້ໃຫ້ມັນຕາຍ. ຂູດ ຂູດຈັກໜ້ອຍ ເຮົາສາມຄົນ. ແຕ່ວ່າມັນຄາຂີ້ດິນ ມັນຊິບານໄປເລື້ອຍໆເດ້. ໂດຍ ຂູດແລ້ວແຊ່ຕູ້ເຢັນໄວ້ກໍໄດ້. ແມ່ນແລ້ວເນາະ ນີ້ແບບນີ້ ເອົາອອກຕົວນີ້ກໍໄດ້. ນີ້ ອອກແບບນີ້ເນາະ. ແກງກິນໂລດນະ ມື້ອື່ນນະບໍ່ຍາກ ນຳບ່າວກໍໄດ້. ເຈົ້າກິນໂລດ. ຍາກແຫຼະ ອີຫຍັງຊິບໍ່ຍາກ. ມື້ອື່ນຕື່ນມາກິນກາເຟມາກໍເພື່ອຊິຮອດຍາມໃດ. ບຸນວ່າຕື່ນມາເອົາກາແຟມາກິນຢູ່ນີ້ ກິນເຂົ້າກ່ອນ ກິນກາແຟ. ຄັນວ່າຢ້ານອີ່ມກໍໄດ້ ຕິດກາແຟ. ວ່າແຕ່ ແລ້ວມາກິນກາແຟຈອກເທົ່າໃດ? ຢູ່ປ້ຳນັ້ນ 55 ພັນ. ໂດຍ. ແກ້ວໜຶ່ງ ແຕ່ວ່າຢູ່ນີ້ຖືກແດ່ 38 ພັນ ແກ້ວໜຶ່ງ. ແຕ່ຫາກະອອກໃໝ່ໆ ເຫັນຢູ່ລົດເບົາຫຼີຈອດ ຊື່ນີ້ຕົວນີ້ ຊື່ເຫັດນີ້. ເອົາ ເຈົ້າຢູ່ໄປໃສ? ເຮົາມາແຕ່ເວລາໄປສົ່ງ ອັນນັ້ນ ໃຊ່ ນັ່ງຖ້າຢູ່ລົດ ສົ່ງເຂົ້າ. ນີ້ຈະຖ່າຍຄລິບນ້ອງ ສົ່ງເຂົ້າກາເຂົາເຈົ້າຢູ່ເວລາ. ໄດ້ແລ້ວບັດນີ້ ອີ່ມເລີຍ. ໂດຍ. ຂອບໃຈຫຼາຍໆ. ໂດຍ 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 ໂດຍ. ໂດຍ ຂອບໃຈຄືກັນ ເດີບັດນີ້. ອາຫານດີ ອາຫານຊັ້ນເລີດ. ກິນໃຫ້ໝົດແຫຼະນີ້. ໂອ້ ບໍ່ໄຫວແລ້ວ. ກິນແລ້ວນະ ກິນອັນນັ້ນແລ້ວແຫຼະເນາະ. ເອີ ອີ່ມ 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 ອີ່ມ. ແຊບຫຼາຍ ແຊບຫຼາຍ. ມາສອນໜໍ່ໄມ້ຢູ່ເດນີ້. ວ່າ ເບິ່ງຢູ່ເຈລາມກະຈັງເນາະ. ແມ່ນຫຍັງ? ລາມບໍ່? ໂອເຄ. ມື້ນີ້ຄັນມີຕັກກະແຕນ ຂ້ອຍຊິວ່າໃຫ້ລາວກິນນະ. ພໍໃຫ້ໃຫ້ມາແບ່ງນະກັບລຸງເຮີມ. ໂດຍ. ໃສ່ຂວາຂວາຂາຍເລີຍ ຕັກກະແຕນ. ອຸ້ຍ ບໍ່ຕາຍເລີຍ. ໂດຍ ບໍ່ຕາຍ ບໍ່ຕາຍ. ເຮົາວ່າ ບໍ່ກິນບໍ່? ບໍ່ ເຮົາໃສ່ຕູ້ເຢັນຍັງບໍ່ຕາຍເນາະ. ເມື່ອເຂົ້າຊ່ອງຟິດ ນຶກວ່າມັນຊິຕາຍ ເມື່ອຍັງບໍ່ຕາຍ. ແຕ່ວ່າກໍໂຕຕາຍໂຕບໍ່ຫັ້ນນະ. ໂດຍ ໂດຍ. ໜຸຍນິວ ໜຸຍນິວ. ເມຍເຮີມໄປເຮັດຈັດການ. ຄັນວ່າມີແຕ່ເອົາໄປຂຶ້ນຕົ້ນໄມ້ຢູ່ແລ້ວ. ໂດຍ. ນັ້ນແຫຼະ ຍັງວ່າມັນເອົາ ຊຸມເຈົ້ານອນ ເອົາ ເນາະ ນອນແລ້ວບໍ່ຈັກແຕ່ເກົ່າຊ່ຳນີ້ບໍ່? ໂດຍ. ບໍ່ ຂ້ອຍຍັງບໍ່ທັນນອນເດ້. ຍັງບໍ່ໄດ້ນອນໄວ. ເອີ ມາຄ່ຳ. ໂດຍ ໂດຍ ເອົາ ມາຄ່ຳເດ້ພີ່ນ້ອງ ເພາະວ່ານ້ອງໄຊຖ່າຍຄລິບນຳເດ້ ນັ່ງເວົ້ານຳຄລິບນຳເພິ່ນແດ່ ຢູ່ຫັ້ນກະຢູ່ເຮືອນນ້ອງລຽງຫັ້ນ. ຄລິບເຮົານີ້ແຫຼະໂດດ. ບໍ່ ກໍມັນປ່ຽນກັນຖ່າຍຢູ່ເປັນຊິຊະ. ບໍ່ ມັນ ໄປ ເອົາໄປ ບໍ່ມີບັນຫາດອກ ໂດຍ ເລື່ອງຄ່ຳ. ໂດຍ ໄປ ເອົາ ພີ່ນ້ອງ ສະບາຍດີເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ມື້ອື່ນພໍ້ກັນໃໝ່. ແຊບຫຼາຍ ແຊບຫຼາຍ.